ອັນນີ້ ພໍດີ 20 ໂມງ 00 ພໍດີ 20 ໂມງ 00 ເຂົ້າມາຟັງເທດຟັງທຳ. 20 ໂມງ 00 ຖ້າພາສາລາວເອີ້ນວ່າຈັກໂມງ ເຈົ້ານ້ອຍ? ຮະ? ກໍ 20 ໂມງ 00 ນັ້ນນະ 8 ໂມງອະ 8 ໂມງແລງ. ຖ້າພາສາໄທຮຽກວ່າ 2 ທຸ່ມ. ຖ້າພາສາສາກົນເອີ້ນວ່າ 20 ໂມງ 00 00 ເລີ່ມຕົ້ນຊີວິດຄົນເຮົານີ້ມັນເລີ່ມຈາກສູນໄດ໋. ຖ້າເລີ່ມຈາກສູນນີ້ຂຶ້ນປຶບ ປຶບ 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 ຖ້າເລີ່ມຈາກ 100 ລົງມາ ລົງມາປຶບ ປຶບ ປຶບ ອັນໃດດີກວ່າກັນ? ຮະ? ລະຫວ່າງເລີ່ມຈາກສູນກັບເລີ່ມຈາກ 100 ລົງມາ ອັນໃດເຈົ້າວ່າດີ? ເໝາະສະແມ່ພັດລົມ ພັດລົມ ໂອ້ ມັນພັດລົມໃຫຍ່ເນາະ ວຸບ ວຸບ ວຸບ. ຖ້າເລີ່ມຈາກ 00 ນີ້ ຄ່ອຍກະເຕີບ ກະເຕີບ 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 ກະເຕີບຂຶ້ນ. ແຕ່ບາງຄົນນີ້ເລີ່ມຈາກ 100 ກໍ 100 ເນາະ ກະເຕີບ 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 ກະເຕີບລົງ. ບາງຄົນກໍເລືອກທາງແບບວ່າ ກູຊິເອົາແບບ 100 ລົງມາດີກວ່າ. ບາງຄົນກໍ ໂອ້ ຂ້ອຍຊິເລີ່ມຈາກ 00 ນີ້ລະ. ຖ້າເລີ່ມຈາກ 00 ນີ້ ມີເປີເຊັນຈະຈະເລີນໄປທາງໜ້າ, ແຕ່ຖ້າເລີ່ມຈາກ 100 ມີເປີເຊັນທີ່ຈະເປັນຈັ່ງໃດ? ຕ່ຳ. ເພາະວ່າບາງຄົນນີ້ນະ ວ່າເຂົາໃຫ້ກຳນົດນະ ເອົາ ລະຫວ່າງໃຫ້ຂຶ້ນກັບໃຫ້ລົງ ໃຫ້ຂຶ້ນກັບໃຫ້ລົງ ເຈົ້າປຽກ ເຈົ້າຊິເລືອກຕົວໃດ? ຮະ? ຮະ? ຂຶ້ນ. ເລືອກຂຶ້ນນີ້ຄືຕົວໃດ? ເມື່ອກີ້ນີ້ງ່ວງນອນຢູ່ຫວາ? ແນ່ ມື້ນີ້ຜູ້ໃດໄດ້ໄປກິນນິມົນ? ໄດ້ແລ້ວຜ້າໄຕ? ຮະ? ດຽວເອົາຜ້າໄຕ ດຽວຊິປ່ຽນຜ້າໄຕງາມໆໃຫ້ ອັນເກົ່າກໍຮັກສາໄວ້ໄດ້. ໄດ້ຜູ້ລະເທົ່າໃດ? ຮະ? ຜູ້ໃດໄດ້ຜູ້ເທົ່າໃດວະ? 160,000. ບໍ່ໝານຄືຈຸສວດຄາຖາເງິນລ້ານເດ້. ພະອາຈານບໍ່ໃຫ້ຄຳເຊົາ ບໍ່ສວດຄາຖາເງິນລ້ານໄປນີ້ນະ ແປກໄດ໋. ຖ້າສວດຄາຖາເງິນລ້ານແລ້ວຈັ່ງໄປນີ້ ເຮັງ ເຮັງແທ້ ໄດ້ 3,000 ບາດເດ້ 3,000 ບາດ. ຖ້າບໍ່ສວດຄາຖາເງິນລ້ານໄປນີ້ ຖາມວ່າເຮັງບໍ່? ເຮັງ ແຕ່ບໍ່ປັງ. ອັນນີ້ເຮົາສວດຄາຖາເງິນລ້ານ ທັງເຮັງ ທັງລວຍ ທັງປັງ ນີ້ລະ. ບາງຄົນຍັງຖາມວ່າ ອາຈານ ຂ້ານ້ອຍໄປສວດ ໂອ້ ເບິ່ງ ຊິເລົ່າໃຫ້ຟັງຈັກໜ້ອຍກ່ອນເນາະ. ພໍພະອາຈານສວດເສັດຮຽບຮ້ອຍ ຫຼັງຈາກທີ່ສວດພາຫົງ ສວດພາຫົງ ສວດອິຕິປິໂສ ສວດຄາຖາເງິນລ້ານ ພະອາຈານສວດຄາຖາອັນເຊີນເນາະ ເພາະວ່າຂໍອັນເຊີນເທບໄທເທວາ ສິ່ງສັກສິດທັງຫຼາຍ ພໍ່ປູ່ອົງດຳ ແມ່ຍ່າມະນີຈັນ ທ່າໃດເຮີ້ຍ? ເຮັດຈັ່ງໃດລະ? ເອົາ ຈົວ ໂຈຄິມເຮັດເບິ່ງດູ ໂຈຄິມສາທິດເບິ່ງດູ. ຮະ? ຮະ? ເຮັດຈັ່ງໃດວ່າຫັນໜ້າຫາອ້າຍຈົວເບິ່ງດູ ເອົາມາສາທິດນີ້ເບິ່ງດູ. ຮະ? ເລື່ອຍເລີຍໃດ໋. ທີແລກກໍນົບດີໆ ແຕ່ພໍພະອາຈານມາເບິ່ງ ຊິອັນເຊີນພະຍານາກມາຮ່ວມກໍ ບາດນີ້ອົງພະອາຈານວ່າ ກາຍະ ວາຈາ ຈິດຕັງ ອະຫັງ ວັນທາ ພໍ່ປູ່ແມ່ຍ່າ ຈົ່ງມາສິງສະຖິດ. ແມ່ອອກຫັ້ນນະ ທີແລກເຮົາກໍເສີດຕາເບິ່ງ ເປັນຫຍັງລະວະ ແທ້ຊິພະຍານາກເຂົ້າສິງລາວ. ດີແມ່ເນາະ ໂອ້ຍ ລືມເນາະຂ້ອຍເນາະ. ແທ້ຊີ້ເນາະ. ເອົາກະດາດໃຫ້ແລ້ວມາໃຫ້ພໍ່ອອກສອນເພັດກັບແມ່ອອກຄຳແກ້ວແຫຼະ ຈັ່ງຊີ້. ນັ້ນແຫຼະ. ຍົກຂຶ້ນຈັ່ງໃດ? ເອົາເລແມ່ເຮັດຄື ເຮັດຈັ່ງໃດ? ຈົວດາຍານ. ດີແມ່ບໍ່ຕິງບອກວ່າ ເອົາມື້ແລງ ມື້ແລງແນ່. ຖ້າແມ່ນຂ້ອຍບໍ່ຂ້າສວດຊິຂ້ອຍເວົ້ານະ ນະ. ກໍເລີຍໃນຄວາມເຊື່ອເຂົາເຈົ້າ ເຮົາກໍບໍ່ ເຂົາເອີ້ນວ່າຈັ່ງໃດ ເຮົາກໍບໍ່ລົບຫຼູ່ ເຮົາກໍບໍ່ຂັດຂວາງຄວາມສຸກຂອງໃຜຂອງມັນ. ຢູ່ບໍ່ຢູ່ ອັນເຊີນມາແລ້ວປຶບ ພະຍານາກເຂົ້າສິງ. ດີແມ່ເນາະ ເຮົາບໍ່ເອົາໄມ້ອັນນັ້ນເກາະແລ້ວກຶກ. ບໍ່ອອກງ່າຍໆໄດ໋. ພວກນີ້ມີເທື່ອໜຶ່ງ ມີແມ່ອອກໜຶ່ງເນາະ ຕອນພະອາຈານຢູ່ວັດປ່າດອນມະເທືອນ ພະອາຈານກໍສະມັນຕາ ສະມັນຕາ ຈັກກະວາເລສຸ ອັນຕະລາຄາສັນຕຸ ເທວະຕາ ສັດທຳມັງ ມຸນິຣາຊະສາ ສຸນັນຕຸ ສັກກະໂມຄະທັງ. ບັດນີ້ພະຍານາກເຂົ້າສິງແລ້ວເດ້ ພະອາຈານ. ບັດນີ້ພະອາຈານກໍ ແມ່ໃຫຍ່ນີ້ມັນມາທາງໃດວ່າຊັ້ນ. ພະອາຈານກໍນັ່ງຮັບຍາດໂຍມ. ພະອາຈານກໍ ເອົ້າ ຖ້າແມ່ນພະຍານາກເຂົ້າສິງແທ້ນີ້ ນີ້ ກະດາດຢູ່ນີ້ ກະດາດຢູ່ນີ້ ບິກຢູ່ນີ້ ປາກກາຢູ່ນີ້ ຂຽນ ມື້ວັນທີ 16 ນີ້ມານີ້ ມັນອອກອັນໃດ ຂຽນຢູ່ນີ້. ເຂົາກໍຂຽນນະ ຂຽນ ເປີດໄປເປີດມາ ເຈີດຊ້າຍເຈີດຂວາ ບໍ່ແມ່ນ ອັນນີ້ວ່າບໍ່ແມ່ນພະຍານາກ. ບາດນີ້ອົງໜຶ່ງເຂົ້າອີກ ບາດນີ້ ພໍເພິ່ນປຶບ ເພິ່ນອອກແລ້ວ ບາດນີ້ເພິ່ນກໍອ່ອນແອກແລກລົງໄປນອນລົງກັບພື້ນ. ໄປເຂົ້າຜູ້ຊາຍໃຫ້ອີກ ບາດນີ້ເຂົ້າ ອູ້ໆ ພະອາຈານວ່າ ໂອ້ຍ ບໍ່ວ່າຕິ ພະຍານາກມັນເກັ່ງ ບາດນີ້ເຂົ້າອົງນັ້ນບໍ່ອອກອົງນີ້. ເອົ້າ ຖ້າພະຍານາກແທ້ ເຈົ້າຂຽນຊະນີ້. ເຂົາກໍຂຽນລະ 200022 5000550 ຂຽນໃສ່ນັ້ນ. ພະອາຈານວ່າ ປະໂທ ຄົນນັ່ງເຕັມຢູ່ນັ້ນເນາະ. ແມ່ໃຫຍ່ຄຳແກ້ວຈົດແລ້ວເດ້ນະ. ຄົນນັ່ງເຕັມຢູ່ນັ້ນ ຈຸເພິ່ນກໍຈົດແລ້ວ ປະມານພັນພຸ້ນແຫຼະ ຄົນໄປນັ່ງ. ຈຸເພິ່ນກໍໄປແຈກກັນລະ ແຈກກັນຜູ້ລະອັນນັ້ນ ແຈກກັນ. ຈຸເພິ່ນກໍວ່າ ໂອ້ ມື້ອື່ນນີ້ລະມັນຊິອອກ ມື້ອື່ນນີ້ລະ ມື້ແລງນີ້ລະ 00 20 5005. ຈຸເພິ່ນກໍແຈກກັນເດ້ເນາະ. ພະຍານາກເຂົ້າສິງນີ້ ຄືມື້ນີ້ລະບໍ່? ລືມນະ ມື້ນີ້ກັນເນາະ. ຮະ ຢ້ານໜ້ອຍ ຈົວນ້ອຍນີ້ ໄປກິດນິມົນແຕ່ລະຄັ້ງ ຖ້າເບິ່ງແມ່ ບາງງານນີ້ຄືພະອາຈານເວົ້າແລ້ວ ໄປນຳພະອາຈານ ພະອາຈານອັນເຊີນເນາະ ເຈົ້າທີ່ເຈົ້າທາງ ເຈົ້າຮັກສາ ເຈົ້າຫ້ວຍເຈົ້າຮ່ອງ ເຈົ້າຄອງເຈົ້າບຶງ ມາໃຫ້ໝົດ. ເອົ້າ ເພິ່ນຂຶ້ນໃຈເນາະ. ພະຍານາກກໍເພິ່ນອົດບໍ່ໄດ້ເດ້ ເພິ່ນຢາກເຂົ້າມາ. ຜູ້ໃດ ຮະ ໄອ້ຈົວນ້ອຍກໍອິກໆໆໆ ໄດ້ເພິ່ນ ກັ້ນຫາຍໃຈທັງຫົວທັງນັ້ນ. ແຕ່ພະອາຈານນີ້ແຫຼະ ຕອນຢູ່ ໄປເຊີນ ໄປເຮັດພິທີຢູ່ນັ້ນ ພະອາຈານເຮັດພິທີນີ້ ນ້ຳມົນນີ້ນະ ໄປກັບພະອາຈານບໍ່ໄດ້ແລ້ວ. ພະອາຈານວ່າ ອ້າວ ເທບໄທເທວາ ສິ່ງສັກສິດທັງຫຼາຍມາຮ່ວມໃນພິທີນີ້ເດີ ກໍອັນເຊີນມາ ອອກຕົນຍາດໂຍມກໍນົບມື. ບັດນີ້ພະອາຈານວ່າ ບ້າ ເຮັດຈັ່ງໃດວະ ເບິ່ງກ່ອນ ອະທິຖານ. ພະອາຈານກໍເລີຍອັນ ເອົາມືທຳທ່າຂຶ້ນໃນນີ້ໄດ໋ ຄືເດ້ນະ ໂອ້ ຈົ່ງມາ ແຕ່ກ່ອນ ໂອ້ຍ ຈົ່ງມາ ວຸບ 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 ດວງອາທິດຈົ່ງຊົງກົດ ເຮົາກໍເຮັດນີ້ລະ. ບັດນີ້ດວງອາທິດມັນກໍຄ່ອຍປຶບເຂົ້າ ປຶບເຂົ້າ ຂ້ອຍຄິດໃນໃຈວ່າ ວ່າຕິ ກູເຮັດຫຼິ້ນຊື່ໆ ມັນຊິຊົງກົດອີ່ຫຼີນະ. ພະອາຈານກໍ ວຸບ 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 ເຮັດຄືນຳໜັງຫັ້ນນະ ແຕ່ກ່ອນເບິ່ງໜັງຫຼາຍເດ້. ບອກວ່າເຮົາກໍຕັ້ງຈິດອະທິຖານນະ ກຳນົດຈິດອະທິຖານ ໂຍມເບິ່ງເດີ ດວງອາທິດມັນຊິຊົງກົດ. ຈຸເພິ່ນກໍໄປເບິ່ງ ບັດນີ້ພະອາຈານເຮົາບໍ່ໄດ້ໃສ່ແວ່ນຕາ ຈຸເພິ່ນໃສ່ແວ່ນຕາ ໂອ້ ອາຈານ ມັນຊົງກົດຈິງໆ ຫັ້ນໃດ໋. ຈຸເພິ່ນກໍຂົນໜາວລຸກ ຈຸເພິ່ນກໍ ໂອ້ ຂົນໜາວລຸກ ຂົນໜາວລຸກ ຫັ້ນນະ. ພະອາຈານຄິດໃນໃຈ ແມ່ນຢູ່ບໍ່? ບັດນີ້ມາເບິ່ງອີ່ຫຼີ ອອກມາເບິ່ງ ໂອ້ ຊົງກົດອີ່ຫຼີເວີຍ. ນີ້ ເທວະດາເພິ່ນ ຄືມື້ເຮົາໄປຫັ້ນແຫຼະເນາະ ແມ່ອອກຄຳແກ້ວ ແມ່ໃຫຍ່ດອນ ພະອາຈານວ່າ ຫາກວ່າ ທີແລກພະອາຈານອັນເຊີນບອກວ່າ ອະທິຖານ ທີແລກພະອາຈານອະທິຖານນີ້ເນຍ ພຸດທະບູຊາ ທຳມະບູຊາ ສັງຄະບູຊາ ພະອາຈານອະທິຖານໜ້າພະພຸດທະເຈົ້າ ພະອາຈານ ພຸດທະບູຊາ ທຳມະບູຊາ ສັງຄະບູຊາ ເທບໄທເທວາ ສິ່ງສັກສິດທັງຫຼາຍ ຂ້າພະເຈົ້າພ້ອມກັບຄະນະສາຍບຸນສາຍຍາຕິທຳ ມາຈາກ ສປປ ລາວ ມາຈາກໄທ ມາກາບມາໄຫວ້ພະທາດເຈດີ ພະສາລີລິກະທາດ ຂໍໃຫ້ທ່ານຈົ່ງສະແດງລິດອະພິນິຫານໃຫ້ຂ້າພະເຈົ້ານີ້ມີຄວາມສຸກ ມີຄວາມຈະເລີນ ຫາກວ່າປາຕິຫານມີຈິງ ຫາກວ່າຂ້າພະເຈົ້າໃຫ້ຊ້າງພະເຈົ້າໃຫຍ່ 108 ເມັດສຳເລັດນີ້ ຂໍໃຫ້ປາຕິຫານມີຈິງ ສະແດງລິດອະພິນິຫານ ຂໍໃຫ້ດວງອາທິດຈົ່ງຊົງກົດ ພຽງ ດວງອາທິດແມ່ນຈັ່ງໃດເຮີ້ຍ ວາບເອົາເລີຍ ປະໂທ ຈຸນັ້ນວ່າ ປະທາ ແມ່ນອີ່ຫຼີເດ້ອາຈານ ເຮົາກໍບໍ່ຮູ້ເດ້ເນາະ ເຮົາກໍຍ່າງ ເຮົາບໍ່ຄິດວ່າມັນຊິຊົງກົດອີ່ຫຼີ ດວງອາທິດຊົງກົດ ວືບ ບາດນີ້ຈຸເພິ່ນເຫັນວ່າ ອາຈານ ຊົງກົດອີ່ຫຼີ ພະອາຈານກໍຍ່າງເສີຍຢູ່ແລ້ວ ໃຜຊິເວົ້າວ່າມັນຊິຊົງກົດງ່າຍປານນັ້ນເນາະເອີຍ ບາດນີ້ມາຖ່າຍ ເບິ່ງໄອ້ເພັດຖ່າຍ ເອົ້າ ແມ່ນອີ່ຫຼີ ແມ່ນອີ່ຫຼີເດ້ອາຈານ ມີແມ່ອອກໜຶ່ງກຳລັງຊິ ອາຈານ ໄມ່ເຊື່ອດູນະ ແວ່ນຕາ ຈັບແວ່ນຕາມາໃຫ້ເຮົາເບິ່ງ ເຮົາ ໂອ້ ຊິຢືມແວ່ນຕາໂຍມ ກໍມັນກໍບໍ່ຄືຕິໝູ່ ກໍເລີຍຫຼຽວຂຶ້ນໄປເບິ່ງ ໂອ້ ຊົງກົດອີ່ຫຼີ ແມ່ໃຫຍ່ດອນເຫັນຢູ່ຕິເມື່ອ ເຫັນເນາະ ເປັນຈັ່ງໃດ? ເປັນວົງວືບໆຢູ່ເນາະ ພໍບາດນັ້ນພະອາຈານກໍເລີຍອະທິຖານເສັດຮຽບຮ້ອຍ ເອົ້າ ປີຕິແລ້ວ ພາອອກຕົນຍາດໂຍມຂຶ້ນກາບພະສາລີລິກະທາດ ບາດນີ້ພໍໄປປຶບ ເຫັນພະອົງໜຶ່ງ ນີ້ຮູບປະຄຳເສັ້ນນີ້ແລ້ວ ພະອາຈານກໍເອົາຂຶ້ນໄປ ອາຈານກໍເອົາຂຶ້ນໄປຄ້ອງໃສ່ພະສາລີລິກະທາດ ພະອິນເດຍອົງນັ້ນວ່າ ມັນກະມາ ມັນວ່າຈັ່ງໃດ ເຮົາ ພາສາບ້ານເຮົາ ຂ້ອຍຕິດຕາມເຈົ້າຢູ່ເດີ ໂອ້ຍ ເຮົາກໍດັງປານນັ້ນພຸ້ນຫວາ ຂະໜາດອິນເດຍມັນບໍ່ຮູ້ຂໍ້ຮູ້ຄວາມ ຖາມວ່າ ເຈົ້າຮູ້ພາສາລາວບໍ່? ບໍ່ ຂ້ອຍ ຜົມໄມ່ຮູ້ພາສາລາວ ແຕ່ຜົມພູດພາສາໄທໄດ້ ນີ້ ລາວໄປຮຽນຢູ່ໄທ 3 ປີ ລາວໄປບວດ ເສັດຮຽບຮ້ອຍ ພະອາຈານກໍເອົາຮູບປະຄຳນີ້ຄ້ອງໃສ່ຫົວ ໂອ້ຍ ຮູບປະຄຳເສັ້ນນີ້ນະ ຖ້າມີຄົນບູຊາສັກລ້ານບາດນີ້ ໃຫ້ບູຊາຢູ່ ບໍ່ໄດ້ໂລບເດ້ ແຕ່ຖ້າມີແທ້ນີ້ເນາະ ເອົ້າ ອະທິຖານນີ້ຜ່ານສີ່ສັງເວດໄດ໋ ຕົ້ນສີມະຫາໂພກໍເອົາຂຶ້ນໄປວາງຢູ່ພະພຸດທະເມດຕາ ບ່ອນກຸຕິພະພຸດທະເຈົ້າ ບ່ອນແຕ່ລະບ່ອນແຕ່ລະບ່ອນ ເອົາໄປອະທິຖານນີ້ ພະອາຈານເລີຍໝາຍໄວ້ອັນນີ້ ເມື່ອກ່ອນຫັ້ນມີແມ່ອອກໜຶ່ງ ອາຈານ ຂ້ານ້ອຍຂໍບູຊາຮູບປະຄຳອາຈານໄດ້ໄໝ ວ່າຊັ້ນ ເທົ່າໃດ ວ່າ ໂອ້ ສັກ 200,000 ບາດນີ້ ພະອາຈານຫຼຽວຊ້າຍຫຼຽວຂວາ 200,000 ບາດບໍ່ຄຸ້ມ ເພາະວ່າຫຍັງ ເຮົາອະທິຖານສວດມົນຕະຫຼອດ ອະທິຖານສວດມົນຕະຫຼອດ ຕະຫຼອດນີ້ ພະອາຈານວ່າ ໂອ້ ບໍ່ໃຫ້ຂອງພະອາຈານ ເງິນນີ້ບາງຢ່າງມັນຊື້ບໍ່ໄດ້ ນີ້ລະ ພະອາຈານວ່າເງິນນີ້ບາງຢ່າງຊື້ບໍ່ໄດ້ ກໍເລີຍວ່າຖ້າເບິ່ງ ມື້ສົມໂພດພະນີ້ ພະອາຈານຊິແຈກເສັ້ນນີ້ນະ ເພາະວ່າຫຍັງ ຖ້າຜູ້ໃດບູຊານີ້ ສົມມຸດວ່າມື້ນັ້ນນະ ພະອາຈານກໍຊິເວົ້າວ່າ ອ້າວ ຜູ້ໃດມີໃບລະແສນ ໃບ 50 ພັນ ຖ້າຜູ້ໃດມີໃບ 500 ກີບຮອດ 100 ໃບນີ້ ຂ້ອຍໃຫ້ເຈົ້າເລີຍລະ ບອກໄວ້ສາກ່ອນໄດ໋ ດຽວເຜື່ອພໍ່ອອກແມ່ອອກບາງຄົນ ເຫັນບໍ່ ໄປງານແຕ່ລະງານ ຈຸເພິ່ນກໍຈົກໃບລະພັນບາດ ໃບ 100 ດອນລາ ໃບລະແສນສອງແສນ ໃບ 50 ພັນ ເສັດຮຽບຮ້ອຍ ຜູ້ໃດກໍບໍ່ກ້າຈົກແລ້ວບັດນີ້ ເອົ້າ ຜູ້ໃດມີໃບລະພັນ ຈຸໜຶ່ງກໍມາຈົກ ເອົ້າ ຜູ້ໃດມີໃບ 500 ຮອດ 20 ໃບນີ້ ພະອາຈານເອົາໃຫ້ ເຫັນບໍ່ ແມ່ອອກໜຶ່ງຫັ້ນ ໄດ້ເບິ່ງຢູ່ຕິໃນໂທລະສັບ ອີນາຍໜຶ່ງຫົວຫຍອງໆຢູ່ດອກ ເປ້ກະເປົາຂຶ້ນມາ ຂ້ານ້ອຍມີກໍໃບ 500 ກີບຊີ້ ແຕ່ຖ້າໃບລະແສນສອງແສນນີ້ ຂ້ານ້ອຍບໍ່ມີ ແຕ່ຖ້າອາຈານເວົ້າຮັກສາສັດຈະນີ້ ຂ້ານ້ອຍຢາກໄດ້ເດ້ ຮູບປະຄຳໃນຄໍອາຈານ ເສັດຮຽບຮ້ອຍ ເສຍຮູບປະຄຳໃຫ້ແມ່ໃຫຍ່ນັ້ນແທ້ ໝົດໄປລູກເສັ້ນໜຶ່ງ ອັນນີ້ກໍເລີຍເອົາໄວ້ທັງມື້ນັ້ນ ນີ້ ໂອ້ ແລ້ວກໍຫຼຽນທອງຄຳຊ້າງເກົ້າຫຼຽນ ຕອນນີ້ກໍມີຍາດໂຍມເຂົາເຈົ້າຈອງ ໃກ້ໝົດລະ ຍັງແຕ່ເຫຼືອແຕ່ຫຼຽນສອງຫຼຽນ. ເມື່ອຄືນນີ້ກໍພໍ່ອອກບຸດ ພໍ່ອອກບຸດຢູ່ປາກຊັນທັກມາວ່າ ອາຈານ ອາຈານ ຫຼຽນທອງຄຳອາຈານຍັງບໍ່? ຍັງ. ຍັງຈັກຫຼຽນ? ວ່າຊັ້ນ. ຍັງສອງຫຼຽນໃດ໋. ໂອ້ ຂ້ານ້ອຍຂໍຈອງຫຼຽນໜຶ່ງ. ເຮັດໄປເຮັດມາຊະຈອງໄປຊະລະ. ຈອງໄປແຕ່ລະຄົນ ເບີ 1 ນີ້ 500,000 ແມ່ກາບຈອງລະ 500,000 ບາດພຸ້ນໃດ໋ ເພາະວ່າທອງຄຳກໍເກືອບ 2-3 ແສນແລ້ວນະ. ໂອ້ ທອງຄຳຊ່ວງນີ້ບັດລາຄາຂຶ້ນເນາະ ນະ ກໍເລີຍມີຫຼຽນຄຳເກົ້າຫຼຽນ ເບີ 9 ເຮຍຕົງຈອງລະ ແລ້ວກໍເບີ 8 ພໍ່ອອກເລ ເບີ 3 ຜູ້ໃດແລ້ວ ແມ່ອອກພວງ ເບີ 6 ປ້າຈາກໍບໍ່ຈື່ມັນ ມັນຫຼາຍຊື່ມັນກ່ອນ. ເຂົາຈອງມາໄດ້ຫຼຽນທອງຄຳ ຫຼຽນພະເຈົ້າອົງດຳ ພະເຈົ້າອົງດຳນຳໂຊກໄດ້. ດຽວຫາເບິ່ງກ່ອນ ຢູ່ໃສລະ ຊື່ ນາມສະກຸນ ຢ່າລືມ ແມ່ກາບ ພໍ່ອອກບຸດ ແມ່ອອກພວງ ແມ່ນຽມ ແລ້ວກໍພໍ່ອອກເລ ເຮຍຕົງ ແລ້ວກໍມີອີກຜູ້ໜຶ່ງຫັ້ນຊື່ເປັນພາສາອັງກິດ ແລ້ວກໍອີກຜູ້ໜຶ່ງຫັ້ນພະອາຈານກໍບໍ່ຈື່. ພໍ່ອອກສອນເພັດກໍບອກວ່າ ໂອ້ ຖ້າຂ້ານ້ອຍຂາຍທີ່ໄດ້ນີ້ ຂ້ານ້ອຍຊິຈອງສັກຫຼຽນລະ. ພະອາຈານກໍວ່າ ຖ້າໄດ້ຂາຍທີ່ກ່ອນໄດ້ເດີ ປະຂາຍໄດ້ອັນຕອນລາຄາບໍ່ເປັນລາຄາ ແລ້ວກໍຄ່ອຍເຮັດຄ່ອຍ ນີ້ແມ່ນ້ອຍ ເວົ້າເລື່ອງດວງອາທິດຊົງກົດລະ ຕອນແມ່ນ້ອຍຢູ່ໄທເນາະ ນີ້ດວງອາທິດລະສົ່ງມາ ພະອາຈານວ່າ ເອົາເດີ ຂໍໃຫ້ດວງອາທິດຊົງກົດ ຕອນນັ້ນເຮັດພິທີເນາະ ໂອ້ ດວງອາທິດຊົງກົດນີ້ເວີບໆໆ ບັດນີ້ເຮັດພິທີເດ້ ຈຸດທູບ ດວງອາທິດມັນຊົງກົດປຶບ ພະອາຈານກະ ໂອ້ ມັນໄໝ້ ມັນຄືຕິດໆໆຂັດໆເນຍ. ດວງອາທິດຊົງກົດປຶບ ພໍອອກແມ່ອອກ ພະອາຈານວ່າເດີ ພະອາຈານຫຼຽວຂຶ້ນເຫັນ ປາໂທ້ ແມ່ອອກ ດວງອາທິດມັນຊົງກົດພຸ້ນນະ. ບັດນີ້ເຄື່ອງບິນມັນບິນຜ່ານ ຕອນບິນຜ່ານ ຈຸເພິ່ນກໍບໍ່ເຫັນ ບາດນີ້ຈຸເພິ່ນກໍ ໂອ້ຍ ພະຍານາກ ພະຍານາກ ພະຍານາກຕາຍຫ່າເລີຍ. ເບິ່ງຊິຍົນບິນຜ່ານ ແລ້ວມັນມີຂີ້ຝອຍອັນນັ້ນນະ ເຂົາເອີ້ນວ່າຈັ່ງໃດ ຄວັນນະນະ. ຈຸເພິ່ນກໍ ປາໂທ້ ພະຍານາກສອງໂຕຜ່ານ. ຄິດໃນໃຈ ຖ້າຊິເວົ້ານະ ຖ້າຊິເວົ້າຍົນນະ ກໍພັດຢ້ານແມ່ອອກອາຍ ກໍເລີຍວ່າ ໂອ້ ແມ່ອອກເອີຍ ນັ້ນລະປູ່ຍ່າເພິ່ນນະ ແລ້ວຊິ ໂອ້ຍ ຍົນບິນຜ່ານ. ປູ່ຍ່າສະໄໝໃໝ່ ຖ້າເບິ່ງ ໂອ້ ເຮົາເຮັດພິທີ ຖ້າເຮັດຕອນກາງເວັນນີ້ນະ ດວງອາທິດຊິຊົງກົດ. ເພາະວ່າຖ້າເຮົາຕົກແຕ່ງເຄື່ອງ ໜຶ່ງ ມີເຄື່ອງໝາກໄມ້ບູຊອກບູຊາ ກັນມາບອກມາເບັງ ເຄື່ອງ ເຂົາເອີ້ນວ່າເຄື່ອງສົ້ມຂອງຫວານ ເຄື່ອງຮ້ອຍແປດ. ຖ້າເຮົາຈັດບູຊາຖືກພິທີນະ ເທວະດາເພິ່ນມາຮ່ວມອະນຸໂມທະນາ. ແຕ່ເຮົາເຮັດມື້ວັນທີ 1 ນີ້ ເຮົາບໍ່ໄດ້ເຮັດຕອນກາງເວັນ ອາດຈະບໍ່ເຫັນດວງອາທິດຊົງກົດ. ບໍ່ເຫັນດວງອາທິດຊົງກົດ ແຕ່ເສຍດາຍເນາະ ແທ້ຊິຖ້າເຮັດກາງເວັນ ເອົາໄວ້ໂອກາດໜ້າ ໂອກາດໜ້າກໍຊິເຮັດກາງເວັນ ໂອກາດໜ້າກໍຊິເຮັດພິທີຕ່າງຫາກ. ແຕ່ອັນນີ້ພະອາຈານເລີຍຖ້າເບິ່ງ ແຕ່ອາດບໍ່ແນ່ ມື້ຕອນກາງເວັນຂອງວັນທີ 1 ກໍຊິຈັດພິທີອີກພິເສດ ພິທີເສີມບາລະມີ. ອອກຕົນຍາດໂຍມຜູ້ໃດມາທັນກໍທັນໃດ ກໍຊິເຮັດພິທີອະທິຖານຈິດໃຫ້ອອກຕົນຍາດໂຍມ ໃຫ້ມີໂຊກມີລາບ ໃຫ້ຫາເງິນຫາທອງໝານໆ. ບາງຄົນກໍວ່າ ໂອ້ ອາຈານເອີຍ ໄປຮ່ວມພິທີນຳອາຈານປະລິນແຕ່ລະງານ ແຕ່ລະງານ ຂົນໜາວຈົນລຸກ. ຂົນໜາວລຸກກໍເອີ້ນວ່າຈັ່ງໃດ? ຂົນຊູຊາບໍ? ພາສາໄທເອີ້ນວ່າຈັ່ງໃດ? ຂົນລຸກ. ໄປແຕ່ລະງານ ແຕ່ລະງານເນາະ. ເນຍ ມື້ວັນທີ 15 ນີ້ ພະອາຈານເດີນທາງໄປຊຽງລາຍ ໄປຊຽງລາຍ. ແຕ່ມື້ວັນທີ 15 ນີ້ຊິໄປແວະສັນເພນຢູ່ອຳເພີວັງສະພຸງ ເຮືອນພີ່ອາມອນ ບໍລິສັດອາມອນຊີຟູດ ກໍເປັນລູກສິດທີ່ຢູ່ວັງສະພຸງ. ເສັດຮຽບຮ້ອຍກໍເດີນທາງໄປຕໍ່ບ້ານແມ່ສິລິ ບ້ານແມ່ສິລິຢູ່ອຳເພີເທືອງ ອຳເພີເທືອງ ຢູ່ຕຳບົນຕັບເຕົ້າ ປະມານນີ້ ຕຳບົນຕັບເຕົ້າ ອຳເພີເທືອງ ຈັງຫວັດຊຽງຮາຍ. ກໍເລີຍຊິໄປເຮັດພິທີໃສ່ບາດທຳບຸນ. ອົງໃດຢາກໄປນຳອາຈານມີບໍ່? ເອົາ ອົງໃດຢາກໄປຍົກມືຂຶ້ນ. ວາສະໜາກູໜ້ອຍ ກູບໍ່ມີພາສປອດເລີຍ. ດຽວຊິພາໄປເຮັດພາສປອດ. ເຈົ້າໃດໄດ້ມີພາສປອດ? ຮະ? ໂອ້ ມີກະໂຈຂ້າມກະໂຈຄີມເນາະ. ຮະ? ຕິ ໄປ ເອົາ ບວດແລ້ວບໍ່ໄດ້ຫວາ? ເຂົາເວົ້າຈັ່ງໃດ? ໂອ້ຍ ແມ່ນຫວາ? ບ້າ ມັນໄດ້ຢູ່ນະ. ບໍ່ ຖ້າເບິ່ງໄປແລ້ວຈະໄປ ລອງເບິ່ງໜ້ອຍ. ລອງເອົາ ຜູ້ໃດຢາກໄປ ເອົາສອງຄົນເຈົ້າ. ຮະ? ຮະ? ເອົາລອງເບິ່ງດູ ສອງອ້າຍນ້ອງໝູ່ ຜູ້ໃດຢາກໄປເອງ? ຮະ? ສະຫຼະໃຫ້ນ້ອງຊາຍ. ໂອ້ ທຸກຂັງ ອະນິດຈັງ ອະນັດຕາ ພີ່ກູດີຈັງເລີຍ. ແມ່ນບໍ່? ມື້ແລງເຮົາໄປລອງຕີໃຫຍ່ກັນເບິ່ງເດີ ເປົ່າຍິງຊຸກເບິ່ງເດີ ຖ້າຜູ້ໃດຊະນະຜູ້ນັ້ນໄດ້ໄປເນາະ. ຢາກໄປຢູ່ບໍ່ຄາມ? ໄປເຮັດຫຍັງເຈົ້າ? ບໍ່ໄດ້ໄປຮອດ ເອົາຄາມ ຈັບຍ່າມ ລືມຍ່າມຊິ ໂອ້ຍ ເຫັນບໍ່ ອົງໜຶ່ງຫັ້ນນະ ລືມກະເປົາ ນິມົນ ໄປກິດນິມົນນີ້ແຫຼະ ອາຈານເພິ່ນກະເທດວ່າ ລູກສິດລູກຫາຂອງເຮົານີ້ ເຮົານີ້ສອນໃຫ້ມີສະຕິກັນທຸກຄົນ ເພິ່ນກະວ່າ ສອນໃຫ້ມີສະຕິກັນທຸກຄົນ ໄມ່ເຊື່ອໄປດູທີ່ວັດ. ເສັດຮຽບຮ້ອຍ ພໍເທດເສັດຮຽບຮ້ອຍ ບາດນີ້ແມ່ອອກມາຖວາຍເງິນເນາະ ຖວາຍເງິນປະມານ 300,000 ຫຼື 400,000 ນີ້ ຖວາຍປຶບ ກະມີອັນຫິ້ວເດ້ ໃສ່ກະເປົາຫິ້ວປຶບ ລູກສິດເພິ່ນຕົກໃຈໄດ້ເງິນຫຼາຍ ເປັນຈັ່ງໃດ ຖິ້ມກະເປົາໄອ້ພະອຸປັດຊາຂຶ້ນລົດ ນັ່ງຈາກນະຄອນສະຫວັນມາພີ້ລະ ນະຄອນສີອະຍຸດທະຍາ ພໍຮອດມາວັດ ເຮີ້ຍ ຍ່າມອາຈານໄດ້ເອົາມາໄໝ? ທີແລກເພິ່ນກໍວ່າ ອໍ ຍ່າມຢູ່ ໜ້າຈະຢູ່ໃນລົດ. ພໍໄປເບິ່ງໃນລົດເປັນຈັ່ງໃດ? ບໍ່ມີແລ້ວ. ແລ້ວຍ່າມຫາຍໄປໄຫນ? ອໍ ຜົມໜ້າຈະລືມຢູ່ທີ່ບ້ານຂອງໂຍມ. ຊວຍແລ້ວ. ນີ້ແຫຼະ ໄອ້ໂຈຄາມ ຫຼື ໂຈຄີມ ຖ້າໄປແລ້ວກໍຢ່າລືມເຮັດກະເປົາອາຈານ. ບໍ່ແມ່ນວ່າໄປຖິ້ມກະເປົາໄວ້ ບໍ່ເອົາໃດ. ຢາກໄປບໍ່? ຫຶ? ຢາກໄປບໍ່ເຮີ້ຍ? ໄປທັງສອງບໍ່? ຮະ? ໂອ້ໂຕ ເປັນໃດ? ຖ້າເບິ່ງ ຫຼືວ່າບໍ່ໄປຈັກອົງດີກວ່າເນາະ? ຢູ່ດີກວ່າເນາະ? ຮະ? ຢູ່ບໍ່ຄາມ? ຮະ? ຢູ່ຫຼືໄປ? ດຽວຄ່ອຍຟັງໜ້ອຍເນາະ. ຕື່ນໃຫ້ເຊົ້າໃດ໋ ບໍ່ແມ່ນໄປຮອດແລ້ວ 3 ໂມງກໍຍັງບໍ່ຕື່ນ 4 ໂມງກໍບໍ່ຕື່ນ. ແມ່ອອກຖາມ ໄອ້ຈົວເດ້ເປັນຈັ່ງໃດ? ເອົ້າ ໄອ້ຈົວ ເຮົາກໍຊິແກ້ໄຂຈັ່ງໃດ? ດຽວຊິຖາມເບິ່ງເຈົ້າພາບກ່ອນ ວ່າເຈົ້າພາບເພິ່ນຊິຮັບໄດ້ຈັກອົງ. ເພິ່ນແຫຼະ ຖ້າຍົກທີມໄປກະມື້ວັນທີ 3 ວັນທີ 4 ວັນທີ 5 ໄປສຳນັກແມ່ຊີປຸນຍະນຸດນະເນາະ. ພໍດີວ່າພະອາຈານຊິໄປຈັດຄອດປະຕິບັດທຳຢູ່ແມ່ຊີປຸນຍະນຸດ. ແມ່ຊີໂທມາບອກວ່າ ພະອາຈານ ຖ້າລູກເນນມາ ແມ່ວ່າຈະພາໄປທ່ຽວທະເລ ພະອາຈານວ່າຍັງໄງ? ພະອາຈານ ແລ້ວຊຸມໝູ່ໄດ້ຢາກໄປບໍ່ທະເລ? ລະຫວ່າງໄປທ່ຽວທະເລກັບໄປສວດມົນເອົາອັນໃດ? ເອົາສວດມົນກ່ອນເນາະ ເທື່ອໜ້າຈັ່ງໄປເນາະ. ພໍດີວ່າແມ່ລາວເຮັດກ່ຽວກັບນັ້ນເດ້ ແຕ່ກ່ອນບວດນີ້ ເຂົາເຈົ້າເນາະ ເຂົາເຈົ້າກ່ອນບວດນີ້ ເຂົາເຈົ້າເຮັດທຸລະກິດນະ ແຕ່ພໍເຮັດທຸລະກິດແລ້ວກໍເລີຍມາບວດ ກໍເລີຍຢາກໃຫ້ໄອ້ຈົວໄອ້ເນນນີ້ແຫຼະເອົາໄປເບິ່ງ. ແຕ່ກໍຈັ່ງໃດກໍຢ່າໜ້ອຍເນາະ ດຽວຄ່ອຍໄປທະເລເນາະ. ໃຫຍ່ສັກໜ້ອຍກ່ອນເນາະ ປຽກເນາະ ໄປຢູ່ບໍ່ລະ? ໄປ ໄປໝົດນະເນາະ ເນາະ ນີ້ແຫຼະ. ໄປແລ້ວຢ່ານອນຕື່ນສວາຍເດ້ໝູ່ເອີຍ. ອາບນ້ຳຢູ່ຕິມື້ນີ້? ອາບ. ຮ້ອນປານນີ້ບໍ່ອາບ ເຂົາກໍບໍ່ຮູ້ວ່າຈັ່ງໃດລະ. ເຮົາກໍໄປສວດມົນເສັດຮຽບຮ້ອຍ ຄັ້ງໜ້າຈັ່ງຄ່ອຍໄປທະເລ. ຜູ້ໃດໄດ້ເຄີຍໄປທະເລມີບໍ່? ເຈົ້າ ເຈົ້າຄີມໄປຕອນໃດ? ໄປນຳອາຈານ ໄປສ້າງພະ. ຮະ? ໄປລ້ອມພະ ຕອນໄປລ້ອມພະ. ຢູ່ໃສວະ ເບິ່ງກ່ອນ. ທະເລໃດ? ໄປລ້ອມ ເບິ່ງກັນ ບ້ານຜູ້ໃດວະ ເບິ່ງ ໄປບ້ານພີ່ເບີດ ພີ່ເບີດ ໄມ່ໃຊ່ ພີ່ກົດ ວ່າງານຫຼໍ່ພະ ຫຼໍ່ ຢູ່ລົງ ຈັນທະບູລີ ບໍ່ວ່າເຮົາບໍ່ວ່າຕິເຮົາທະເລ ຮະ ໄປກຸງເທບຫຼືທະເລ ເອົາ ວ່າເຂົາຄືບໍ່ໄປ ໄປນຳອາຈານບົວໄລຕິ ບໍ່ແມ່ນໄປກິນກຸ້ງຫັ້ນຕິເຮີ້ຍ ເອົາ ໄປນຳລະກູກໍໄດ້ ວ່າຊັ້ນບໍ່ຈົບນະ ສະແດງວ່າໂຈຂ້າມບໍ່ທັນໄປຕິ ໄປວະ ໂຈຂ້າມກໍໄປວະ ຮະ ວາດສະໜາບໍ່ຮອດ ຜູ້ໃດດຽວຊິພາໄປ ໄອ້ຈົວນ້ອຍຢາກໄປຕິ ຖ້າໄປທະເລນີ້ເປັນຕຸ່ມປະລຸດປຸປິດນີ້ຫາຍໄດ໋ ທະເລມັນເຄັມ ຊິເອົາໄອ້ຈົວໄອ້ນັ້ນລະໄປກ່ອນ ຈົວໃດລະເຮີ້ຍ ຈະໜີເນາະ ນ້ຳບໍ່ອາບນັ້ນລະ ວິບາກກຳ ຮະ ແຊບແລ້ວເນາະ ຊາແລ້ວ ນີ້ລະ ພະອາຈານເລີຍບອກ ຖ້າຜູ້ໃດບວດນຳພະອາຈານ ໂຈຫວັງກໍຍັງໄປຢູ່ວະໄທນະ ຮະ ໂຈຫວັງບອກ ອາຈານ ຂ້ານ້ອຍຢາກສິກແລ້ວເດ້ ເອົ້າ ເຮັດຫຍັງ ໂອ້ ຢາກສິກໄປກິນດອງ ປະໂທ້ ຊ້ຳບໍ່ກິນດອງຊື່ໆ ຊີ້ເວີຍ ແມ່ນວະ ຮະ ດອງໃຜ ດອງນ້ອງ ຊ້ຳວ່າຢາກກິນດອງຊື່ໆ ສະຫຼຸບວ່າເອົາຈັ່ງໃດຫະ ພໍດີລະ ຖ້າສິກວັນທີ 2 ວັນທີ 3 ໂອ້ ບໍ່ໄດ້ສິກຊ້ຳ ເພາະວ່າຫຍັງ ເຮົາໄປກ່ອນ ເຮົາໄປໄທກ່ອນ ຊິສິກນຳໃຜລະ ສິກນຳຕົ້ນໄມ້ບໍ່ເອົາໃດ ບໍ່ແມ່ນໜັງອີ່ຫຍັງເລີຍ ໜັງໄອ້ເຈີ້ຍກັບແຢມ ໄອ້ທີ່ວ່າໄອ້ອີ່ຫຍັງລະ ໝ່ຳຫຼິ້ນຫັ້ນນະ ບອກວ່າ ຖາມວ່າເຂົາມາຍິງກັນເດ້ ເຂົາກໍຍິງຕຸ້ມຕັ້ມຕຸ້ມຕັ້ມ ບາດນີ້ອົງນັ້ນບວດເປັນພະຢູ່ ເຂົາຖາມວ່າ ເອົ້າ ຫຼວງພີ່ ຫຼວງພີ່ສິກຕອນໃດ? ເຮີ້ຍ ສິກເອງ ບໍ່ເຮັດໄດ໋ ເຈົ້າສົມຫວັງເອີຍ ບວດດີກວ່າເນາະ ເນາະ ເກັບຂີ້ເຫຍື້ອຊ່ວຍວັດດີກວ່າເນາະ. ນີ້ ຕອນນີ້ຈັກໂມງລະ? ໂອ້ ຕອນນີ້ກໍ 2 ທຸ່ມແລ້ວໄດ໋ 2 ທຸ່ມກວ່າແລ້ວ. ເອົາ ຕຽມພ້ອມບໍ່? ເອົາ ຜູ້ໃດເຂົ້າຫ້ອງນ້ຳ ເຂົ້າຫ້ອງນ້ຳສາກ່ອນໄປ. ມື້ນີ້ເອົາຈັກຈົບມື້ນີ້ເຮີ້ຍ? ເອົາ 30 ຈົບແລ້ວເນາະ. ມື້ນີ້ອະນຸໂມທະນາບຸນກັບເຈົ້າພາບເຈົ້າສັດທາໄດ້ບູຊາທຽນເສີມດວງເສີມບາລະມີ ທ່ານທອງດຳ ສີຫາມາຍາ ນາງວັນວິໄລ ສີຫາມາຍາ ຜູ້ໃດລະ? ໂອ້ ໃສລະພໍ່ອອກ? ພໍ່ອອກບໍ່ໄດ້ມາເນາະ. ສາທຸ. ດຽວສວດໃຫ້ ໄອ້ຈົວສວດຄັກໆໄດ້. ເພາະສະນັ້ນແລ້ວ ເອົາ ໃຫ້ຈົວນ້ອຍເຂົ້າຫ້ອງນອກຫ້ອງນ້ຳກ່ອນ. ຢ່າລືມໄດ໋ ມື້ວັນທີ 27 ນະ ແຈ້ງຂ່າວປ່າວເຕືອນທາງເຟສບຸກ ອອກຕົນຍາດໂຍມ ຜູ້ໃດມັກຟັງໝໍຮ້ອງໝໍລຳກໍມາຟັງໝໍລຳໄດ໋ ຜູ້ໃດມັກສວດມົນກໍມາສວດມົນໄດ໋. ຕອນນີ້ກະນີ້ 2 ທຸ່ມແລ້ວ. ໂອ້ ໄອ້ຈົວ ໄວໆເດີຫຼ້າເດີ. ຝາກກົດໄລກົດແຊໄປແດ່ເດີ ຜູ້ທີ່ຢູ່ໃນອັນນີ້ກະຢ້ານອອກຕົນຍາດໂຍມບອກວ່າ ໂອ້ ອາຈານ ເຟສບຸກຊ່ວງນີ້ມັນປິດການມອງເຫັນວ່າຊັ້ນ. ບາງຄົນກໍບອກວ່າ ໂອ້ ອາຈານເອີຍ ເຟສບຸກຊ່ວງນີ້ມັນປິດການມອງເຫັນ. ແຕ່ຂໍອະໄພເດີແມ່ອອກເດີ ເພາະວ່າຕອນນີ້ກະເຟສບຸກກະມັນຄືວ່ານັ້ນລະ ຫຼາຍຄົນຫຼິ້ນແມ່ອອກເອີຍ ຜູ້ໃດກະຜູ້ຫຼິ້ນ ມັນກໍເລີຍປິດກັ້ນການມອງເຫັນ. ທ້າຍຈົວ ຈົວນ້ອຍເຮົາໄດ້ຜ້າໃໝ່ແລ້ວບໍ່? ບ່ອນນອນມື້ນີ້ ມື້ແລງເຂົ້າໄປນອນນຳກັນໃຫ້ໝົດເດີ ຈະໄດ້ປຸກງ່າຍ ຈະໄດ້ປຸກງ່າຍໄດ໋. ໄປໄດ້ໄປນອນຢູ່ສາລາພຸ້ນເໝິດ ຈະໄດ້ປຸກງ່າຍເນາະ. ເຮັດອະນາໄມເໝິດ ເວລາເຂົ້າຫ້ອງ ເວລາເຂົ້າຫ້ອງກັບໝູ່ໄປໄຂກັບເປີດແນວໃດ ເຈົ້າຄຳເສົາເອີຍ ນະ. ເປັນຈັ່ງໃດໃນຫ້ອງໃໝ່ ດີໃຈບໍ່? ງາມເນາະ. ເຫັນແມ່ອອກ ເຫັນຫຼຽວໄປທາງນັ້ນ ເຫັນເປັນຕູບລະໃດ ຢູ່ໃນນີ້ VIP ພຸ້ນໃດ. ເຮົາຫຼຽວໄປນີ້ເຫັນຄືຫ້ອງສາງ ບໍ່ເຊື່ອຖາມພໍ່ອອກສອນເພັດແມເນາະ. ພໍ່ອອກສອນເພັດເຫັນບອກວ່າ ໂອ້ ຂ້ານ້ອຍກໍຍັງຢາກບວດເປັນອັນນີ້. ເຂົ້າໄປຂ້າງໃນ ໂອ້ ພັດລອກພັດລົມ ຕິດຝາເພດອກເພດານ ເສຍທີ່ແຕ່ແນວດຽວ ບໍ່ມີແອ. ໂອ້ ຖ້າມີແອຊິ ພະອາຈານຈ່າຍຄ່າໄຟບໍ່ໄຫວລະຫຼາຍ. ເອົາທຳມະດາເອົາຊະ. ຈົວຄຳສາວກັບຈົວໃດເນີ້ຍ? ສັງວານ. ຈື່ເອົາ ຈົວຄຳສາວກັບຈົວສັງວານປານນັ້ນ ດຶງຫູກັນປານນັ້ນ ປານນັ້ນຍັງຢູ່ນຳກັນ. ເມື່ອກ່ອນນະ ແມ່ອອກມາຖວາຍເພນ ທັງກິນເຂົ້າໄດ້ ທັງສັນເຂົ້າໄດ້ ທັງເຊັດນ້ຳຕາ ຖາມວ່າເປັນຫຍັງ? ຈົວຄຳສາວບີບຄໍຢູ່. ໄອ້ຕອນບີບບໍ່ໄຫ້ເດ້ ແມ່ອອກມາໄຫ້ໄອ້ຕອນກິນເຂົ້າ. ປູ້ ສະແດງວ່າເຈັບໃຈແຮງ. ຮະ? ເນັດຊ້າບໍ? ມັນຢອກກັນເດ້ ບໍ່ໄດ້ໃດ໋. ນັ້ນແຫຼະ. ເພາະສະນັ້ນແຫຼະ ຢ່າຢອກກັນເດ້ ຈົວເຮົາແຕ່ລະອົງ. ຕຽມສວດມົນເນາະ. ພ້ອມແລ້ວບໍ່? ສວດມົນນຳກັນ. ມື້ນີ້ເອົາຈັກຈົບລະ? 30 ຈົບເນາະ. 30 ຈົບມາແລ້ວ ພໍຫອມປາກຫອມຄໍ. ສັນຍານໄມມັນຕິດໆຂັດໆຢູ່ເວີຍ. ອັນນັ້ນມັນຂັດແຕ່ໂຕນີ້. ມາ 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 ຕຽມສວດມົນ ຕຽມສວດມົນ. ຕັ້ງຈິດຕັ້ງໃຈ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ພຸດທັງ ສະລະນັງ ຄັດສາມິ ທຳມັງ ສະລະນັງ ຄັດສາມິ ສັງຄັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະ ປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈະລະນະສຳປັນໂນ ໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ທິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະ ວາກຂາໂຕ ພະຄະວະຕາ ທຳໂມ ສັນທິດຖິ ໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ວິນຍູ ຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີ ຈິປະຕິປັນ ໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍັກເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາ ຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອ ຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີ ຈິປະຕິປັນ ໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດ ຕະລັງ ປຸນ ຍັກເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະ ມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວ ທິຕັບໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອິທັງ ຈັດ ຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ມິນາ ສັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂອວາຕິ ພຸດທະມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະອິນທາ ວິລະທະສີ ວິລະທັດສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫ ສາມປະຕິຊາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຕິຊາມິ ນາສັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາ ປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂອວາຕິ ພຸດທະມະຫາໂອ ນະໂມ ພຸດທາຍະ ວິລະ ໂຍ ວິລະໂຄນາຍັງ ວິລະອິນທາ ວິລະທະສີ ວິລະ ທັດສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫ ສາມປະຕິຊາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຕິຊາມິ ນາສັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາ ເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂອວາຕິ ພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະອິນທາ ວິລະທະສີ ວິລະ ທັດສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫ ສາມປະຕິຊາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຕິຊາມິ ນາສັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາ ລາໂພ ພະວັນຕຸ ເມ ມິເຕ ມະໂອວາຕິ ພຸດທະມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທັດສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫ ສາມປະຕິຊາມິ ເພັງເພັງ ພາພາ ຫາ ຫາ ເລີເລີ ສາມປະຕິຊາມິ ນາສັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂອວາຕິ ພຸດທະມະຫາໂອ ນະໂມ ພຸດທາຍະ ວິລະ ວິລະໂຄນາ ຍັງ ວິລະຫິງສາ ວິລະທະສີ ວິລະທັດສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫ ສາມປະຕິຊາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຕິຊາມິ ນາສັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິ ລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂອວາຕິ ພຸດທະມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະ ທະສີ ວິລະທັດສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫ ສາມປະຕິຊາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຕິຊາມິ ນາສັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂອວາຕິ ພຸດທະມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທັດສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫ ສາມປະຕິຊາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຕິຊາມິ ນາສັນຕິໂມ ພົມມາ ຈະ ມະຫາເທວາ ສັບ ເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕວາ ໂອ ອັນຕິ ພຸດທະ ມະຫາ ໂອ ນະໂມ ປຸຣາຍາ ວິລາຕາໂຍ ວິລະໂຄນາຍັງ ວິລະຫິງສາ ວິລາຕາສີ ວິລາທາສາ ວິລາອິທິໂຍ ພຸດທັດສະ ມະນິມະມະ ພຸດທັດສະ ສະວະໂຫ ສາ ປະຕິສາມິ ເພັງເພັງ ປາປາ ອາ ອາ ສາ ປະຈິດສາມິ ນາສັດສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕວາ ໂອ ອັນຕິ ພຸດທະ ມະຫາ ໂອ ນະໂມ ພຸດທາຍາ ວິລາຕາໂຍ ວິລະໂຄນາຍັງ ວິລະຫິງສາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທັດສະ ມະນິມະມະ ພຸດທັດສະ ສະວະໂຫ ສາ ປະຕິສາມິ ເພັງເພັງ ປາປາ ອາ ອາ ເລີເລີ ສາ ປະຈິດສາມິ ນາສັດສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕວາ ໂອ ອັນຕິ ພຸດທະ ມະຫາ ໂອ ນະໂມ ພຸດທາຍາ ວິລາຕາໂຍ ວິລະໂຄນາຍັງ ວິລະຫິງສາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທັດສະ ມະນິມະມະ ພຸດທັດສະ ສະວະໂຫ ສາ ປະຕິສາມິ ເພັງເພັງ ປາປາ ອາ ອາ ເລີເລີ ສາ ປະຈິດສາມິ ນາສັດສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕວາ ໂອ ອັນຕິ ພຸດທະ ມະຫາ ໂອ ນະໂມ ພຸດທາຍາ ວິລາຕາໂຍ ວິລະໂຄນາຍັງ ວິລະຫິງສາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທັດສະ ມະນິມະມະ ພຸດທັດສະ ສະວະໂຫ ສາ ປະຕິສາມິ ເພັງເພັງ ປາປາ ອາ ອາ ເລີເລີ ສາ ປະຈິດສາມິ ນາສັດສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕວາ ໂອ ອັນຕິ ພຸດທະ ມະຫາ ໂອ ນະໂມ ພຸດທາຍາ ວິລາຕາໂຍ ວິລະໂຄນາຍັງ ວິລະຫິງສາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທັດສະ ມະນິມະມະ ພຸດທັດສະ ສະວະໂຫ ສາ ປະຕິສາມິ ເພັງເພັງ ປາປາ ອາ ອາ ເລີເລີ ສາ ປະຈິດສາມິ ນາສັດສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕວາ ໂອ ອັນຕິ ພຸດທະ ມະຫາ ໂອ ນະໂມ ພຸດທາຍາ ວິລາຕາໂຍ ວິລະໂຄນາຍັງ ວິລະຫິງສາ ວິລາທາສີ ວິລາທາສາ ວິລາໂຍ ພຸດທັດສະ ມະນິມະມະ ພຸດທັດສະ ສະວະໂຫ ສາ ປະຕິສາມິ ເພັງເພັງ ປາປາ ອາ ອາ ເລີເລີ ສາ ປະຈິດສາມິ ນາສັດສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕວາ ໂອ ອັນຕິ ພຸດທະ ມະຫາ ໂອ ນະໂມ ພຸດທາຍາ ວິລາຕາໂຍ ວິລະໂຄນາຍັງ ວິລະຫິງສາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທັດສະ ມະນິມະມະ ພຸດທັດສະ ສະວະໂຫ ສາ ປະຕິສາມິ ເພັງເພັງ ປາປາ ອາ ອາ ເລີເລີ ສາ ປະຈິດສາມິ ນາສັດສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິພຸດທະມະຫາອຸນະໂມ ປະທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທາສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫ ສຳປະຕິຊາມິ ເພັງເພັງ ປາປາ ອາອາ ລືລື ສຳປະຈິດສາມິ ນາສັນສິໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິພຸດທະມະຫາອຸນະໂມ ປະທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທາສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫ ສຳປະຕິຊາມິ ເພັງເພັງ ປາປາ ອາອາ ລືລື ສຳປະຈິດສາມິ ນາສັນສິໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິພຸດທະມະຫາອຸນະໂມ ປະທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທາສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫ ສຳປະຕິຊາມິ ເພັງເພັງ ປາປາ ອາອາ ລືລື ສຳປະຈິດສາມິ ນາສັນສິໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິພຸດທະມະຫາອຸນະໂມ ປະທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທາສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫ ສຳປະຕິຊາມິ ເພັງເພັງ ປາປາ ອາອາ ລືລື ສຳປະຈິດສາມິ ນາສັນສິໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິພຸດທະມະຫາອຸນະໂມ ປະທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທາສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫ ສຳປະຕິຊາມິ ເພັງເພັງ ປາປາ ອາອາ ລືລື ສຳປະຈິດສາມິ ນາສັນສິໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິພຸດທະມະຫາອຸນະໂມ ປະທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທາສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫ ສຳປະຕິຊາມິ ເພັງເພັງ ປາປາ ອາອາ ລືລື ສຳປະຈິດສາມິ ນາສັນສິໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິພຸດທະມະຫາອຸນະໂມ ປະທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທາສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫ ສຳປະຕິຊາມິ ເພັງເພັງ ປາປາ ອາອາ ລືລື ສຳປະຈິດສາມິ ນາສັນສິໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິພຸດທະມະຫາອຸນະໂມ ປະທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທາສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫ ສຳປະຕິຊາມິ ເພັງເພັງ ປາປາ ອາອາ ລືລື ສຳປະຈິດສາມິ ນາສັນສິໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະ ຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂກນາຍັງ ວິລະຫິງສາ ວິລະທະເສ ວິລະທະສາ ວິລະອິນທິໂຍ ພຸດທະສະມານິມາມະ ພຸດທະສະສະວະໂຫ ສະປະຕິຊາມິ ເພັງເພັງ ຫາຫາ ເລີເລີ ອິມະສະມິງ ມົງຄົນຈັກກະວານທັງແປດທິດປະສິດທິ ຈົ່ງມາເປັນລະກຳແພງແກ້ວ ທັງເຈັດຊັ້ນ ມາປ້ອງກັນລ້ອມຮອມຮອບຄອບທົ່ວອະນັດຕາ ລາຊະເສມະນາເກເຕສະມັນຕາ ສະຕະໂຍຊະນະສະຕະສະຫັດສານິ ພຸດທາຈາລະປະລິເຂເຕ ຣັກຂັນຕຸ ຈຸຣັກຂັນຕຸ ອິມະສະມິງ ມົງຄົນຈັກກະວານທັງແປດທິດປະສິດທິ ຈົ່ງມາເປັນລະກຳແພງແກ້ວ ທັງເຈັດຊັ້ນ ມາປ້ອງກັນລ້ອມຮອມຮອບຄອບທົ່ວອະນັດຕາ ລາຊະເສມະນາເກເຕສະມັນຕາ ສະຕະໂຍຊະນະສະຕະສະຫັດສານິ ທຳມາຈາລະປະລິເຂເຕ ຣັກຂັນຕຸ ຈຸຣັກຂັນຕຸ ອິມະສະມິງ ມົງຄົນຈັກກະວານທັງແປດທິດປະສິດທິ ຈົ່ງມາເປັນລະກຳແພງແກ້ວ ທັງເຈັດຊັ້ນ ມາປ້ອງກັນລ້ອມ ຮອມຮອບຄອບ ທົ່ວອະນັດຕາ ລາຊະເສມະນາເກເຕສະມັນຕາ ສະຕະໂຍຊະນະສະຕະສະຫັດສານິ ປັດເຈກະພຸດທາຈາລະປະລິເຂເຕ ຣັກຂັນຕຸ ຈຸຣັກຂັນຕຸ ອິມະສະມິງ ມົງຄົນຈັກກະວານທັງແປດທິດປະສິດທິ ຈົ່ງມາເປັນລະກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມຮອມ ຮອບຄອບທົ່ວ ອະນັດຕາ ລາຊະເສມະນາເກເຕສະມັນຕາ ສະຕະໂຍຊະນະສະຕະສະຫັດສານິ ສັງຄາຈາລະປະລິເຂເຕ ຣັກຂັນຕຸ ຈຸຣັກຂັນຕຸ ສັບເພສັດຕາ ສັດຕາໂຫນຕຸ ອະເວລາສຸຂະຈີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ ຈົ່ງເປັນຜູ້ດຳເນີນຊີບຢູ່ເປັນ ສຸກທຸກເມື່ອເຖີດ ກະຕັງປຸນຍັງ ປະລະມະຍັງ ສັບເພພາຄີ ພະວັນຕຸເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີນ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ. ເດີ. ມື້ນີ້ອະນຸໂມທະນາບຸນກັບເຈົ້າພາບເຈົ້າສັດທາ ຖວາຍນ້ຳປານະ. ພໍ່ອອກຫຍັງລະ? ເຈົ້າພາບຖວາຍນ້ຳປານະ ພໍ່ອອກວຽງສະຫວັນ ແລະ ອ້າຍສຽງເນາະ ອ້າຍສຽງ 7 ມື້ ແລ້ວກໍແມ່ອອກບູຊາທູບທຽນ ບູຊາດອກໄມ້ເສີມບາລະມີ ພ້ອມຄອບຄົວ ແມ່ອອກ ວັນວິໄລ ສີຫາມາຍາ ແລ້ວກໍພໍ່ອອກທອງດຳ ສີຫາມາຍາ ຈຸດທູບຈຸດທຽນບູຊາເສີມບຸນເສີມບາລະມີ ໃຫ້ເຮັງໃຫ້ລວຍໃຫ້ປັງແດ່ເດີ. ຕຽມຮັບພອນ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຸກຂະປັດຕາ ຈະ ນິດທຸກຂາ ພະຍາປັດຕາ ຈະ ນິດພະຍາ ໂສກະປັດຕາ ຈະ ນິດໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເຫຫິ ສຳປະຕັງ ປຸນຍະສຳພາທາ ສັບເພ ເທວາ ອະນຸໂມທັນຕຸ. ສາທຸ. ອ້າວ ອະນຸໂມທະນາບຸນນຳເດີ. ຄຳຄູນ ລ່ຳລວຍ ລ່ຳລວຍ. ອ້າວ ອອກຕົນຍາດໂຍມໃນເຟສບຸກເນາະ. ຂໍຈະເລີນພອນເດີ ຍາດຕິທຳຍາດໂຍມເນາະ ໃນເຟສບຸກ ເຟສບຸກ ຍາດໂຍມທ່ານໃດທີ່ຟັງຢູ່ໃສກໍຝາກຄອມເມັນເດີ. ພໍດີວ່າພະອາຈານໄດ້ສ້າງຫຼຽນ ສ້າງຫຼຽນພະເຈົ້າອົງດຳເນາະ ຫຼຽນທອງຄຳເກົ້າຫຼຽນ. ໂຍມພໍ່ໂຍມແມ່ໂຍມພີ່ຜູ້ໃດຢາກເຫັນບໍ່? ປົກກະຕິພະອາຈານກໍຊິບໍ່ໄດ້ໃຫ້ລົງເຟສ ແຕ່ຖ້າຜູ້ໃດຢາກເຫັນ ດຽວພະອາຈານຊິໃຫ້ເຫັນເນາະ ໃຫ້ເບິ່ງ ຫຼຽນທອງຄຳເກົ້າຫຼຽນ. ຕອນນີ້ກໍມີຍາດໂຍມຈອງມາແລ້ວ ຍັງເຫຼືອບໍ່ອີກກີ່ຫຼຽນເນາະ. ກໍຈະ ຖ້າຍາດໂຍມທ່ານໃດຢາກເບິ່ງ ດຽວຊິເອົາໃຫ້ເບິ່ງ. ຫຼຽນທອງຄຳ ໄຊທອງຄຳເທົ່າໃດ? ໄຊທອງຄຳເກືອບ 2 ບາດເນາະ ເກືອບ 2 ບາດ. ສາທຸ ສາທຸ. ດຽວເບິ່ງກ່ອນ ເພື່ອຍາດໂຍມ ປິດໄມໄດ້ເດີລະ. ຖ້າຜູ້ໃດຢາກເຫັນ ຝາກກົດ 1 ມາເດີ. ຖ້າຜູ້ໃດຢາກເຫັນ ຝາກກົດ 1 ມາເດີ. ຫຼຽນທອງຄຳເນາະ ຫຼຽນທອງຄຳ ຖ້າຜູ້ໃດຢາກເຫັນ ດຽວເພື່ອມີອອກຕົນຍາດໂຍມຢາກບູຊາ. ໂອ້ ອາຈານ ຂ້ານ້ອຍຂໍບູຊາ ເອົາໄປເປັນບູຊາຢູ່ເຮືອນແດ່ນູ ໄດ້ບໍ່? ສາທຸ ເບິ່ງກ່ອນ ຖ້າຜູ້ໃດຢາກເຫັນ ເພື່ອອອກຕົນຍາດໂຍມຢາກບູຊາເນາະ ຖ້າຢາກບູຊາກໍທັກມາ ທັກມາໃນເຟສບຸກເລີຍເນາະ. ປະມານນີ້ເດີ ຫຼຽນ ນີ້ໆ ໂອ້ ຮອດບໍ່ລະ? ນີ້ ຫຼຽນທອງຄຳ ໂອ້ ຫຼຽນທອງຄຳໄດ໋. ຫຼຽນທອງຄຳເນາະ ເບິ່ງກ່ອນ ໃຫ້ເບິ່ງ. ອັນນີ້ຄືຂອງເຈົ້າພາບເຈົ້າສັດທານີ້ ອັນນີ້ຄືຫຼຽນທອງຄຳ. ນີ້ຄືຫຼຽນທອງຄຳເນາະ. ສາທຸ ສາທຸ ໃຫ້ເບິ່ງໃຫ້ເຫັນ. ນີ້ຄືຫຼຽນທອງຄຳລົງຢາແດງ. ອັນນີ້ມີເຈົ້າພາບແລະອົງ. ອັນນີ້ຄືຫຼຽນທອງຄຳ ເອົາ ອັນນີ້ຄືຫຼຽນທອງຄຳທີ່ພະອາຈານສ້າງພະເຈົ້າອົງດຳ. ນີ້ຄືຫຼຽນທອງຄຳເດີ ໂຍມພໍ່ໂຍມແມ່ ຜູ້ໃດຢາກເປັນເຈົ້າພາບເນາະ. ສາທຸ ສາທຸ. ຍາດຕິທຳຍາດໂຍມເນາະ ໂອ້ ສາທຸ ສາທຸ. ອັນນີ້ຄືຫຼຽນທອງຄຳທີ່ພະອາຈານຈັດສ້າງຂຶ້ນ ເກົ້າຫຼຽນເທົ່ານັ້ນເນາະ. ກໍມີຍາດໂຍມຈອງເຂົ້າມາ ໜຶ່ງໃນນັ້ນກໍໂຍມບຸດເນາະ ໂຍມບຸດ. ສາທຸ ສາທຸ. ສ້າງເກົ້າຫຼຽນ ແລ້ວກໍມີຫຼຽນເງິນພ້ອມ. ໂອ້ ງາມ ງາມ. ເອົາ ພະອາຈານຂໍອະນຸຍາດປິດໄລເດີ ຖ້າຜູ້ໃດ ຢາກບູຊາເນາະ ມີເກົ້າຫຼຽນເທົ່ານັ້ນ. ຕອນນີ້ກໍຍັງເຫຼືອປະມານຫຼຽນສອງຫຼຽນນີ້ລະ. ຖ້າຢາກບູຊາ ດຽວຄ່ອຍວ່າກັນທີຫຼັງ ທັກມາ ກໍຈະມີພະຍານາກລ້ອມຮອບ. ຂໍອະນຸຍາດປິດໄລເດີ. ໂຊກດີລ່ຳລວຍເດີ ສຸຂະພາບແຂງແຮງເດີ.